ແລ້ວມີປາກມີສຽງກັນສີ່ເທື່ອແລ້ວ ອັນນີ້ຄັ້ງທີສີ່ແລ້ວ ອ້າຍ. ອັນລີ ໂດຍ. ຢາກໃຫ້ອ້າຍໄປອັນສຶກສາອົບຮົມເຂົາບໍ່? ຢາກໃຫ້ອ້າຍໄປເວົ້າເຂົາບໍ່? ໄປດ່າເຂົາບໍ່? ໂດຍ ເຮັດຄືເກົ່າ. ໂດຍ. ຢາກໃຫ້ໄປບໍ່? ຢາກໃຫ້ໄປບໍ່ນ້ອງ? ຢາກໃຫ້ອ້າຍເພິ່ນມາເວົ້າໃຫ້ອ້າຍໄລ່ບໍ່? ຢາກໃຫ້ອ້າຍໄປເວົ້າເຂົາບໍ່? ຄັນຖ້າຫາກວ່າລາວເຮັດຄວາມຮຸນແຮງໃສ່ນ້ອງຊັ້ນນະ ຄັນອ້າຍໄປ ຄັນໃຫ້ອ້າຍໄປເວົ້າ ອ້າຍກໍຊິໄປ ແລ້ວກໍໃຫ້ປ່ຽນໃຫ້ແປງຊີ້ນະ. ໂດຍ. ໄດ້ບໍ່? ໄດ້. ແລ້ວນ້ອງນັ້ນກໍບໍ່ໃຫ້ໄປໃສແຫຼະ ໃຫ້ຢູ່ຫັ້ນແຫຼະ ເພາະວ່າອ້າຍນີ້ລົງ ຂໍນຳພັກນຳລັດມາລົງທຶນປຸກຮອດປຸກເຮືອນໃຫ້ພວກນ້ອງແລ້ວເດ້ ບໍ່ໃຫ້ໜີໄປປ່າໄປດົງຫຍັງໃດ. ຄັນຖ້າວ່າຜົວບໍ່ດີ ແລ້ວອ້າຍຊິລົງໄປເວົ້າໃຫ້ ໄປວ່າໃຫ້ ໃຫ້ມັນປ່ຽນ ໄດ້ບໍ່? ເຮັດແນວນັ້ນໄດ້ບໍ່? ໄດ້ວ່າອ້າຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ພີ່ນ້ອງເອີຍ ຄລິບຕໍ່ມາເນາະ ພີ່ນ້ອງເນາະ ອັນນ້ອງລອງໂທຫາພີ່ນ້ອງດູ. ຄລິບ EP ທີ່ແລ້ວກະຍາວເຕີບເນາະ ໄດ້ພັກ ໄດ້ໂອ້ລົມກັນ ກະວ່າຊິເອົາໄປໄວ້ນຳປູ່ ແຕ່ວ່າເພິ່ນຂໍໄປໄວ້ຢູ່ນຳພີ່ນ້ອງໂພນສະອາດ. ອ້າຍລອງໂທລົມດຽວນີ້ນະ ຫາອ້າຍນີ້ແຫຼະລົມນະ ສຳຄັນນະ. ລົມເພິ່ນເດີກັນ. ເພິ່ນໂທຫາເດີ ບໍ່ຕ້ອງຢ້ານເດີ ຢູ່ນຳອ້າຍເດີ ແລ້ວອ້າຍຊິໄປສົ່ງເຂົາ ມື້ອື່ນອ້າຍໄປສົ່ງ. ນ້ອງບໍ່ຕ້ອງໄປໃສເດ້. ນ້ອງບໍ່ໄປ. ຈະເອົາບຸນມີຂຶ້ນມານອນເຝົ້ານຳບໍ່? ເອົານ້ອງ ຫຼືວ່ານີ້ ແນວນີ້ ນ້ອງລົງໄປນອນນຳໄອ້ນົກເນາະ. ບໍ່ ອ້າຍ ນ້ອງນອນນີ້. ສິ່ງທີ່ອ້າຍຢ້ານທີ່ສຸດເດ້ນ້ອງເອີຍ ອ້າຍບໍ່ໄດ້ ເລື່ອງວ່າໃຈຂອງເຂົານີ້ ອ້າຍຮູ້ໝົດທຸກຢ່າງນະ. ໂທຫາເຂົາ ອ້າຍຈະລົມເບິ່ງ. ເອີຍ ຕາຍລະ. ດຽວໆ ຈົບກ່ອນ. ແມ່ເຖົ້າແພດນີ້ ແນ່ຫຼີ ຄັນນ້ອງໄປເດ້ ແມ່ເຖົ້າແພດຢູ່ນຳໃຜນະ ອັນຢູ່ຕົ້ນກໍ ຄັນເອົາເຂົາໄປຢູ່ປ່າກະບໍ່ມີອັນກິນ ທຸກເດ້ເນາະ ເຂົາຜູ້ເຖົ້າ ຄືເຮົານີ້ ເຮົາ ຄືເຮົານີ້ ເຮົາກົ້ນເຜືອກກົ້ນມັນໄດ້ເນາະ. ໄດ້. ແຕ່ເຂົານີ້ ເຂົາກົ້ນບໍ່ໄດ້ເດ້ເນາະ ເຂົາເຖົ້າແລ້ວ. ເຂົາເຖົ້າແລ້ວ. ນັ້ນແຫຼະ ອົດເອົາເດີ ອົດຢູ່ນຳອ້າຍກ່ອນ ແລ້ວອ້າຍຊິເອົາອັນອ້າຍອີໄລໄປຢູ່ນຳພີ່ນ້ອງທ່ານເນາະ. ລູກນີ້ຄືກັນ ຄັນມີແລ້ວກະບໍ່ຕ້ອງກິນຢາເດີ ອ້າຍຊິລ້ຽງຊ່ວຍເດີ. ບໍ່ ອ້າຍ ບໍ່ຕ້ອງແຫຼະ. ໂອ້ ບໍ່ໄດ້ນ້ອງ ອ້າຍຂໍ ອ້າຍມາເປັນລູກອ້າຍແທ້. ບໍ່ ນ້ອງບໍ່ຈົ່ງ. ບໍ່ ອ້າຍເອົາເງິນໃຫ້ເນາະ ເນາະ ອ້າຍເອົາເງິນໃຫ້. ຊື້ ແມ່ນຊື້ ນ້ອງໄປຮັບຈ້າງເບິ່ງໄດ້ ນ້ອງຊື້ຢາຄຸມກິນ. ໂອ້ຍ ກິນຄືເກົ່ານະ ຕົວເອງມີລູກແລ້ວ. ກິນຄືເກົ່າ. ລູກແຮງບໍ່ແຂງແຮງ. ບໍ່ ມີຫຍັງກະຢ່າ ນ້ອງຕ້ອງຟັງຄວາມອ້າຍ ແລ້ວອ້າຍຈະບອກໃຫ້ນ້ອງເຮັດຫຍັງ ຄັນນ້ອງມີລູກນະ ໃຫ້ນ້ອງນອນ ນ້ອງຢາກກິນຫຍັງລະບອກອ້າຍ ອ້າຍຊິຊື້ມາໃຫ້ກິນ ອ້າຍຊິບຳລຸງ. ອ້າຍ ບໍ່ຢາກເອົາ. ໂອ້ຍ ເອົາໃຫ້ອ້າຍເດ້ ອ້າຍຂໍນຳນ້ອງເອີຍ ບາບເດ້ນ້ອງ ບໍ່ດີກໍ ເຂົາກໍຢາກເກີດມາ ເຂົາກໍຢາກເກີດ ເຮົາເຮັດແນວນັ້ນບໍ່ດີນ້ອງ ເຫັນບໍ່ ອີແພດ ເຫັນບໍ່ ຫົວກະໂປກ ເຫັນບໍ່ ເຖົ້າມາ ອັນນັ້ນແຫຼະບາບ ບາບຂ້າລູກ ເຫັນບໍ່ ຫົວກະໂປກບໍ່ມີຜົມ ນີ້ນ້ອງ ຄັນນ້ອງເຮັດແນວນັ້ນ ບາດອັນເຖົ້າມາກໍແນວນັ້ນນ້ອງເອີຍ ອວຍ ແນວນັ້ນກໍເວົ້າຄວາມຈິງເດ້ນ້ອງ ເດີ ມານ້ອງໂທຫາເດີ ອ້າຍຊິລົມເບິ່ງ ວ່າໃຫ້ອັນ ຫຼືເປັນຕາໄປມື້ຄ່ຳບໍ່ ຫຼືວ່າມື້ອື່ນເຊົ້າບໍ່? ບໍ່ໜ້າເຊື່ອເລີຍພີ່ນ້ອງ ບໍ່ໜ້າວ່າຈະເກີດເລື່ອງ ນ້ອງຂວັນເອົາໃຫ້ ເຊົາຊະເນາະ. ເຮີ້ຍ ພີ່ນ້ອງເອີຍ ອ້າວ ອັນໄຟຂອງອ້າຍ ຜູ້ໃດເອົາອອກໄປ? ອີແພດ ອ້າຍ ອີແພດຈັບ ໂອ້ ໄປໄວ້ຫັ້ນຫືນ. ເອີຍ ເມື່ອຍເດ້ພີ່ນ້ອງເອີຍ ເມື່ອຍ ເມື່ອຍ ເມື່ອຍ. ວ່າລະນາ ຕາຄຳເມັນເບິ່ງຂວາຢູ່ ມັນຊິເກີດຫຍັງຂຶ້ນນໍ ເລື່ອງແບບນີ້ຢູ່. ເຫັນບໍ່ ຄັນສຸດແລ້ວນີ້ຕາເວັນ ເດືອນກິນອັນແມ່ເກາະຕາເວັນແດງຫັ້ນນະ ເດືອນແດງນະ ເດືອນແດງກໍບອກເຫດວ່າເດັກນ້ອຍຊິເຂົ້າປ່ານີ້. ມາມື້ນີ້ ມາມື້ນີ້ອ້າຍກໍຄຳເມັນຕາ ໂອ້ຍ ມັນເລື່ອງແບບນີ້ແທ້. ໂທດູນ້ອງ. ດຽວໆ ຊອກເຟສກ່ອນ ອັນເຟສອັນນັ້ນ ເຂົາບໍ່ເປີດເນັດ. ຫຼືວ່າໄປຢູ່ນາຕຸງບໍ່? ອາດຈະໂທຫາເຂົາ. ຂະໜາດລາວໄປນຳ ຢູ່ນຳພໍ່ອ້າຍເນາະ. ຢູ່ນຳພໍ່ອ້າຍ ບ້ານກາງ. ສາວລີທີ່ບໍ່ຖາມແຫຼະ ຂໍແຕ່ອອກ ຫາອອກຈາກອັນໃກ້ໆລົດ. ໂອ້ ເປັນວຽກຂະໜາດພີ່ນ້ອງເອີຍ. ຫຼືວ່ານ້ອງພີ່ນ້ອງ ມີພີ່ນ້ອງຢູ່ນ້ຳພຸ້ນບໍ່? ມີຄືກັນ. ນ້ອງມີເຟສແລ້ວບໍ່? ມີ. ໂທຫາແມ. ເອົາ ມີ. ໂທດູ ເພາະອ້າຍບໍ່ຢາກໃຫ້ອີ່ພໍ່ຮູ້ເລື່ອງເທື່ອນະ ອ້າຍບໍ່ຢາກໃຫ້ລາວຕ້ອງສະບາຍໃຈນະ. ຄັນອີ່ພໍ່ນີ້ລາວຮູ້ເລື່ອງແບບນັ້ນນີ້ ລາວເຈັບ ລາວຈະເປັນອັນ ເປັນຊັອກໄດ໋ ອີ່ພໍ່ນະ ອີ່ພໍ່ອີ່ແມ່ນະ ລາວເປັນຫ່ວງອ້າຍຂະໜາດໃດ. ເອົາໄປເອົາມາແລ້ວ ແບບອ້າຍບໍ່ຢາກໃຫ້ລາວຮູ້ເລື່ອງລາວຂອງພວກເຮົານະ ເຮົາແກ້ໄຂກ່ອນ. ຄັນພີ່ນ້ອງຂອງນ້ອງກະຢູ່ນຳພີ່ນ້ອງຂອງພວກນ້ອງກ່ອນ. ອ້າຍວ່ານະດີແທ້ ມັນເຈເນັງນີ້ນະ ຢູ່ໄປກະໄດ້ເງິນນະນ້ອງ ແທ້. ນ້ອງລອງໂທຫາເຈເນັງດູ. ໂທເຈເນັງກ່ອນເນາະ. ມານີ້ ບໍ່ ອ້າຍຊິລົມໃຫ້ ມັນເພື່ອຄວາມກະຈ່າງແຈ້ງ. ອັນ ນ້ອງບອກຊິ ລົມຫົວໜ້າແດ່ ວ່າຊີ້ເດີ. ໂດຍ. ແມ່ ລົມຫົວໜ້າແດ່. ກະດີ ຫາເຂົາມາຮັບເອົາ ເຂົາມີລົດເດ້ ຫຼືອ້າຍໄປສົ່ງກະໄດ້ ບໍ່ເປັນຫຍັງ ອ້າຍຮູ້ທາງຢູ່ເນາະ. ບໍ່ ເຕືອນ ເຂົາບໍ່ຢູ່ ເຈເນັງເຂົາຢູ່ບ່ອນພຸ້ນນະ. ຊັ້ນໂທລົມເລີຍແຫຼະ ຄັນວ່າເປັນຈັ່ງໃດໄປສົ່ງ. ມື້ອື່ນຄ່ອຍໄປເດ້. ລົມລາວໃຫ້ລະອຽດ ຄັນວ່າລາວໄປລະມື້ອື່ນກໍຄ່ອຍໄປ. ບໍ່ຢ້ານເດີ ຢູ່ນຳອ້າຍນີ້ກ່ອນເນາະ. ໂດຍ. ມື້ອື່ນອ້າຍໄປສົ່ງເຂົາເດີ. ບໍ່ໄດ້ຢ້ານ ນ້ອງບໍ່ຕ້ອງໜີໃດ໋. ເຮົາສ້າງມາເຫັນບໍ່ເຮືອນນະ ນີ້ກໍເຮັດມາເຕັມ ໂອ້ ບັກຄັກນ້ອງເອີຍ. ເຂົາກໍເຮັດຕັ້ງອັນນັ້ນ. ວັນນັ້ນກໍມີກະແຈ ໃສ່ກະແຈ ເຮົາເຂົ້າໄປນອນ. ກະແຈງາມ. ຢ່າລືມນະ ຄັນມີລູກນະບໍ່ຕ້ອງອອກເດີ ເພາະມັນບາບເດ້ ອີແພດນະ ຫົວໂປກນະ ແນວນັ້ນເດ້ນ້ອງ. ອາດຊິລົມເພິ່ນເດີ ວ່າຢູ່ວຽກພີ້ກໍແລ້ວໝົດແລ້ວຊີ້ນະເນາະ. ອາໂລແມ່. ດຽວນີ້ແມ່ຢູ່ໃສແມ່ ແມ່ແລງ? ໂອ້ຍ ຢູ່ເຊົ້ານີ້ແລ້ວ. ຂະໜາດລູກເຂົາໄປຢູ່ນຳໄດ້ບໍ່? ໂອ້ຍ ບໍ່ໄດ້ລະຕິ ປະເມຍແລ້ວກໍ ຍັງບໍ່ປະເຮຍ. ເຂົາຢູ່ຫຼັງສວນນະ. ມີຄົນຢູ່ເນາະ. ເດີໆ ເອົາຊັ້ນເນາະ. ນີ້ແຫຼະຍາມຈົນຕາແຈນ້ອງ ເຫັນບໍ່? ຊິໂທຫາໃຜບາດນີ້? ພີ່ນ້ອງນ້ອງຢູ່ນ້ຳພຸ້ນເນາະ ຜູ້ໃດ? ເອົາມີນະ ລາວໃຊ້ພາສາອັງກິດແລ້ວນ້ອງບໍ່ຮູ້. ແລ້ວເປັນເພື່ອນກັນບໍ່? ແມ່ນ ເປັນເພື່ອນກັນຕິດຕາມ. ເຄີຍແຊັດຫາກັນບໍ່? ນ້ອງກໍເຮັດຊະນີ້ ຄັນເຄີຍແຊັດນະ. ເອົາ ນ້ອງກໍເລື່ອນເບິ່ງ ນ້ອງກໍເລື່ອນເບິ່ງ. ຄືວ່າເຫັນດອງ ແມ່ນດອງແລ້ວກໍມາ. ໂອ້ຍ ອັນນີ້ເປັນຜູ້ໃດ? ສົງການແລ້ວໄປຢາມບ້ານແດ່ເດີ ມັນພຸ້ນນະ ອ້າຍຢູ່ຈົນຮອດເດືອນ 5 ພຸ້ນລະ. ໂອ້ ຊ່ວງນີ້ນະ. ໂອ້ຍ ນ້ອງເລື່ອນເບິ່ງຊອກ ນ້ອງເບິ່ງຊື່ ນ້ອງຈື່ ເພາະ ພາະວ່າບໍ່ໄດ້ ແບບວ່າຈະໃຫ້ໄປຢູ່ນຳປູ່ກໍສ່ຳບໍ່ຢາກໃຫ້ລາວຮູ້ເລື່ອງນະ. ລາວເປັນຫຍັງເນາະ? ບໍ່ ນ້ອງໄປເອົາ. ສູບຢາ. ເລື່ອນເບິ່ງ. ຊື່ລາວຊື່ຫຍັງ? ຄຳມີ. ມີ. ຄ່ອຍເລື່ອນເບິ່ງ. ນີ້ແຫຼະນ້ອງເອີຍ ຄວາມຮັກນະ ຄັນມັນຮອດຈຸດອີ່ມຕົວ ມັນກໍອີ່ມແທ້ໆເດ້ນ້ອງ. ນ້ອງນົກ ເອົາໂທລະສັບຂຶ້ນມາໃຫ້ອ້າຍແດ່. ຢ່າ ລີ ລົງໄປເອົາໂທລະສັບນຳເອື້ອຍນົກໃຫ້ອ້າຍແດ່ ໄປຫາແດ່. ອ້າຍຊິໄດ້ອັນນັ້ນກ່ອນ ອ້າຍຊິໂທຂໍຄວາມຄິດຄວາມເຫັນນຳຂັ້ນເທິງກ່ອນເດີ. ບໍ່ໄດ້ລະ ເພາະວ່າຄັນເພິ່ນວ່າ ເອົາໄປໄວ້ເຮືອນອັນພີ່ນ້ອງກ່ອນ ເຮົາກໍຈະຈຳເປັນເນາະນ້ອງເນາະ. ນ້ອງເຂົ້າໃຈເດີ ເຂົ້າໃຈນຳອ້າຍ ເພາະມັນຮອດຂັ້ນນີ້ລະ ອ້າຍຢ້ານຊິມີຂໍ້ບົກຜ່ອງຕໍ່ອ້າຍຫັ້ນນະ. ເພາະວ່າພວກນ້ອງເປັນຄົນທີ່ວ່າສ້າງບັນຫາຂຶ້ນເອງເດ້. ອ້າຍຕ້ອງໄດ້ປຶກສາຫາລືນຳຂັ້ນເທິງກ່ອນ. ຫັ້ນນະ ເອົາຊອກເບິ່ງເດີ ແລ້ວກໍໂທຫາ. ຢູ່ນີ້ລະ ຖ້າໂທລະສັບນຳສາວລີກ່ອນ. ພີ່ນ້ອງເນາະ ຂໍຄວາມຄິດຄວາມເຫັນນຳຂັ້ນເທິງກ່ອນ. ເອົາໂທລະສັບຂອງອັນ ເອົາໃຫ້ສາວລີແດ່ເດີ. ມັນຢູ່ລຸ່ມພຸ້ນຕິນ້ອງ? ບໍ່ ຢູ່ບ່ອນນັ້ນ ຮ້ານອັນນັ້ນນ້ອງ. ນີ້ພໍ່ແມ່ເພິ່ນລົງທຶນບໍ່ແມ່ນນ້ອຍໆ ນ້ອງເອີຍ. ເຄື່ອງໄຟນີ້ກໍຊຸດລະ 5 ລ້ານປາຍພຸ້ນນະນ້ອງ. ໂດຍ. ບໍ່ແມ່ນເງິນນ້ອຍໆ. ບາດນີ້ອ້າຍຈະມາເສຍແບບນີ້ ໂອ້ ບໍ່ໄດ້ແຫຼະ. ນ້ອງເປັນບົດຮຽນ ຄັນວ່າຢູ່ນຳກັນຕໍ່ໄປ ອ້າຍຈະສູ້ຊົນໃຫ້ພວກນ້ອງຢູ່ນຳກັນຕໍ່ໄປ. ແຕ່ຄັນອ້າຍເວົ້າເດັດຂາດເລີຍເນາະ ແຕ່ວ່າຄັ້ງຕໍ່ໄປນີ້ອ້າຍຈະບໍ່ໃຫ້ມີ. ຄັນວ່າມີນີ້ ອ້າຍກໍຊິບໍ່ລົມຫຍັງອີກ. ແຕ່ມື້ນີ້ອ້າຍຈະຂໍປຶກສາຫາລືນຳຂັ້ນເທິງກ່ອນ. ແຕ່ນີ້ຕໍ່ໄປແລ້ວນ້ອງບໍ່ເປັນໜີ້ແລ້ວບັດນີ້. ຕໍ່ໄປລະຄັ້ງທີຫ້າເດ້ບັດນີ້ນະ. ໂດຍ. ຖືວ່າຜ່ານມາສີ່ຄັ້ງແລ້ວເນາະ. ໂດຍໆ. ນ້ອງກໍຈະວ່າ ນ້ອງກໍວ່າຂໍປ່ຽນຂໍແປງອີ່ຫຍັງຕ່າງໆຄືເກົ່າ. ແຕ່ວ່າຄັ້ງທີຫ້າຄັນເກີດນີ້ນີ້ ແລ້ວແຕ່ນີ້ໄປຫາຫົວລົງດິນ ນ້ອງຂໍນຳອ້າຍແທ້ໆນະ. ຄັ້ງທີຫ້າແລ້ວ ຄັນເກີດຄັ້ງທີຫ້າແລ້ວແມ່ນອ້າຍຈະບໍ່ອີ່ຫຍັງຕ່າງໆແລ້ວເດ້. ໂດຍ. ແນ່ ພີ່ນ້ອງຈົ່ມຂ້ອນແລ້ວຫັ້ນນະ. ແລ້ວກໍຊິໂທແຈ້ງເບິ່ງທາງຂັ້ນເທິງ ແລ້ວກໍໂທບອກພີ່ນ້ອງນ້ອງຕື່ມ. ມື້ໜຶ່ງຫາວ່າອ້າຍບໍ່ ອ້າຍຕ້ອງໄດ້ແຈ້ງໝົດເດ້ນ້ອງ. ໂດຍ. ເພາະວ່າມັນເລື່ອງເກີດນີ້ ມັນຄວາມຈິງ ເຮົາຕ້ອງຮູ້ຄວາມຈິງກັນເດ້ນ້ອງ. ນີ້ແຫຼະສິ່ງທີ່ອ້າຍຢ້ານມັນກໍເກີດຂຶ້ນ ນ້ອງບໍ່ຟັງຄວາມອ້າຍ ເອົາແທ້ເອົາວ່ານ້ອງກໍໄດ້. ໂອ້ຍເນາະ ເຈັບເສັ້ນເດ້ເວີຍ. ມາ ນ້ອງສາວ ເບິ່ງ. ໂອ້ ນ້ອງ ມັນມີສອງໜ່ວຍກໍ. ສອງໜ່ວຍ. ຍັງຕື່ມໜ້ອຍໜຶ່ງນ້ອງ ຕື່ມໜ້ອຍໜຶ່ງເນາະ. ເອົາບໍ່ ເອົາຕົວນີ້ໄປຍ່ວງເອົາ. ອັນນີ້ໄປຍ່ວງເດີ ຍ່ວງຕື່ມໜ້ອຍໜຶ່ງ. ນ້ອງກໍຊອກຫາເບີພີ່ນ້ອງນ້ອງຫັ້ນ. ຫຼາຍຄົນວ່າ ເປັນຫຍັງ ອັນບ່າວບຸນນຳບໍ່ເບິ່ງຄົນດີໆຫັ້ນນະ. ອ້າຍກໍຄິດວ່າເບິ່ງ ອ້າຍກໍຄິດວ່າຕາມຄວາມນ້ອງວ່າຫັ້ນແຫຼະ ນ້ອງກໍວ່າຮັກ ພ້ອມທີ່ຈະສູ້ ອີ່ຫຍັງກໍຊິຂໍຟັງຄວາມ ກໍວ່າສ່ຳນັ້ນຫັ້ນນະ. ແລ້ວອີກຢ່າງນ້ອງກໍເປັນ FC ອ້າຍ ຕິດຕາມມາແຕ່ກີ້ເນາະ. ໂດຍ. ກໍຮູ້ວ່າທຸກຢ່າງມັນເປັນແບບໃດຫັ້ນນະ ກໍຄິດວ່າຊິບໍ່ຕ້ອງວ່າບອກອີ່ຫຍັງຫຼາຍຫັ້ນນະ. ບາດສຸດທ້າຍມາກໍເປັນອັນນີ້. ເຫັນແລ້ວບໍ່ນ້ອງ? ເອົາ ຂອບໃຈເນາະ. ນ້ອງຢູ່ຊື່ວ່າ ມື້ນີ້ອ້າຍຂໍອະນຸຍາດເຮັດຕາມໜ້າທີ່ຂອງອ້າຍເດີ. ອ້າຍຈະໂທປະສານຫາທາງຂັ້ນເທິງ ແລ້ວກໍຂໍຄວາມຄິດເຫັນ ເພາະວ່າມັນເລື່ອງມັນເກີດນີ້ອ້າຍຕ້ອງແກ້ ເພາະອ້າຍເປັນຜູ້ເປັນຂົວຕໍ່ໃຫ້ຂັ້ນເທິງເດ້. ຄັນເຖິງມອບວຽກໃຫ້. ນັ່ງ ລາວກໍຍັງບໍ່ຢາກນັ່ງໝໍ້ແລ້ວບັດນີ້. ນັ່ງລົງໄປເລີຍນ້ອງ ນັ່ງກິນນ້ຳ ກິນນ້ຳ ບໍ່ເປັນຫຍັງດອກ. ນ້ອງຕ້ອງຊອກຄືຊື່ຄຳມີຫັ້ນນະ ໃຫ້ໄດ້ເດີ. ອ້າຍບໍ່ຢາກໃຫ້ອີ່ພໍ່ອີ່ແມ່ຮູ້ເລື່ອງນ້ອງ ຮູ້ແລ້ວ ອີ່ພໍ່ອີ່ແມ່ລະເປັນຄົນ ອີ່ແມ່ລະເປັນຄົນ ເປັນໂລກຫົວໃຈເດ້ນ້ອງ. ໂດຍ. ລາວຮູ້ບັນຫາແລ້ວ ລາວອັນນັ້ນໂລດແຫຼະ ລາວຊັອກອີ່ແມ່ນະ ໄປໂຮງໝໍຕະຫຼອດ. ອ້າຍບໍ່ຢາກໃຫ້ເພິ່ນຮູ້. ຄັນວ່າເລື່ອງລາວທຸກຢ່າງມັນດີແລ້ວ ເພິ່ນກໍດີໃຈເດ້ນ້ອງເອີຍ. ເມື່ອຍເດ້ພີ່ນ້ອງເອີຍ. ອ້າຍຈະໂທຫາເຈົ້ານາຍກ່ອນເດີ ສາວລີບໍ່ຢ້ານເດີ. ອ້າຍຈະບໍ່ໂທຮອດແຂວງເທື່ອ ອ້າຍໂທແຕ່ເມືອງນີ້. ຂໍຄວາມຄິດຄວາມເຫັນນຳທາງເມືອງເຮົານີ້. ສະບາຍດີ. ອາໂລ ສະບາຍດີອ້າຍ ລົມໄດ້ບໍ່ອ້າຍ? ລົມແມ່. ດຽວນີ້ຫັ້ນ ແນວນີ້ອ້າຍ ນ້ອງຂໍສະມາອະໄພ ລົບກວນເວລາພັກຜ່ອນຂອງອ້າຍ. ຄືແນວນີ້ນະ ມື້ນີ້ມັນເລື່ອງສາວລີກັບບ່າວໄລຫັ້ນນະ ມີບັນຫາກັນ. ເລື່ອງບັນຫາກະແບບວ່າບ່າວໄລຫັ້ນຢາກໃຫ້ສາວລີຫັ້ນອາບນ້ຳເນາະ. ຢາກໃຫ້ອາບນ້ຳ ແລ້ວກະແມ່ນລາວນາງລີລາວບໍ່ໄປ. ບັດນີ້ບ່າວໄລລາວຈະຮ້າຍ ລາວດຶງແຂນລາວຂຶ້ນ ແລ້ວບັດນີ້ລາວເຈັບແຂນ ແລ້ວບັດນີ້ລາວ ສາວລີລາວຊິບໍ່ເອົາດຽວນີ້ນະ ຊິໜີປ່າໄປປ່າດຽວນີ້ນະ. ຄັນບ່າວໄລຢູ່ແລ້ວມັນຊິໜີ. ຄັນວ່າບ່າວໄລໜີແລ້ວມັນຊິຢູ່ ເພາະວ່າຄັ້ງນີ້ເປັນຄັ້ງທີສີ່ແລ້ວອ້າຍ ທີ່ວ່ານ້ອງໄດ້ສຶກສາອົບຮົມທາງບ່າວໄລຫັ້ນນະ ບອກໃຫ້ປ່ຽນໃຫ້ແປງ ບອກໃຫ້ໃຈເຢັນຫັ້ນນະ ກໍຍັງຄືເກົ່າອ້າຍ. ຄັ້ງນີ້ເປັນຄັ້ງທີສີ່ ແລ້ວເຮັດແນວໃດ ນ້ອງຂໍຄວາມຄິດຄວາມເຫັນແດ່ ດຽວນີ້ນະ ຊິເຮັດແນວໃດ? ເອົາລາວໄປຢູ່ນຳພີ່ນ້ອງກ່ອນບໍ ຫຼືວ່າຈັ່ງໃດ? ເພາະດຽວນີ້ຫັ້ນ ສາວລີນີ້ ຄັນບ່າວໄລຢູ່ນີ້ ລາວຊິໜີໄດ໋ ດຽວນີ້ລາວບໍ່ເອົາຫຍັງເລີຍນະ ລາວວ່າ ລາວຂີ້ຢ້ານ ລາວວ່ານະ. ຫຼາຍເທື່ອແລ້ວ ອັນຍັງຄືເກົ່າຫັ້ນນະ. ປ້າ ນ້ອງກໍເລີຍຫຍຸ້ງແທ້ວ່າ ອ້າຍ ດຽວນີ້ນະ. ດຽວນີ້ ບໍ່ ນ້ອງສາວລີລາວ ຈຳຜົມລະເຮັດບົດບັນທຶກໄວ້ກ່ອນບໍ່ ອ້າຍວ່ານະ. ໂອ້ຍ ອັນເລື່ອງເຮັດບົດບັນທຶກມັນບໍ່ມີຄວາມໝາຍສຳລັບພວກເຂົາດອກອ້າຍ ເພາະວ່າມັນສີ່ເທື່ອແລ້ວນະອ້າຍ ຄັ້ງທີສີ່ແລ້ວນີ້ນະ. ຍາມໃດກໍວ່າຊິປ່ຽນຊິແປງນະ ກໍໃຫ້ອະໄພຕະຫຼອດ ແລ້ວມາຄັ້ງນີ້ຍັງຄືເກົ່າ ແລ້ວນາງຢ້ານດຽວນີ້ນະ. ຊິເຮັດແນວໃດ? ເລື່ອງບົດບັນທຶກນີ້ເຂົາບໍ່ຮູ້ຄວາມໝາຍດອກອ້າຍ. ເຂົາບໍ່ຮູ້ຄວາມໝາຍດອກ. ສະເພາະຄົນເຮົາໄດ້ຮູ້ ແຕ່ສາວລີນີ້ລາວຊິບໍ່ຮູ້ດອກ ເພາະວ່າລາວຈົບມາສີ່ຄັ້ງແລ້ວນະ. ລາວຄິດວ່າ ມັນເປັນຄວາມ ເຄີຍເຫັນກໍເວົ້າກໍບໍ່ຟັງ ບໍ່ປ່ຽນບໍ່ແປງນະ ເຄີຍເຫັນກໍໄດ້ ວ່າຈະໃຫ້ ລອງເຂົ້າໄປຫາປຶກສານຳນາຍບ້ານເບິ່ງດູ ຊິເຮັດແນວໃດ. ຄັນຖ້າຫາກວ່າສາວລີຫັ້ນບໍ່ເອົາແທ້ ກໍຈຳເປັນໄດ້ພາຍແຫຼະ ບ່າວໄລຫັ້ນນະ. ແມ່ນໆ ເພາະດຽວນີ້ຫັ້ນ ນ້ອງລະຢາກວ່າເລື່ອງຂໍປຶກສາຫາລືນຳອ້າຍກ່ອນ ແລ້ວຫຼັງຈາກອ້າຍໃຫ້ຄວາມຄິດຄວາມເຫັນແນວໃດ ນ້ອງກໍຊິສືບຕໍ່ຫັ້ນນະ. ເພາະວ່າບ່າວໄລນີ້ໃຊ້ຄວາມຮຸນແຮງກັບສາວລີມາສີ່ຄັ້ງແລ້ວ ເວົ້າກໍບໍ່ຟັງວ່າຊີ້ຊະ. ແຕ່ນີ້ສາວລີແນວໃດກໍຊິບໍ່ເອົາ ຄັນວ່າບ່າວໄລຢູ່ນີ້ ສາວລີໜີເຂົ້າປ່າ. ໜີເຂົ້າປ່າ ເສຍນະໂຍບາຍເຮົາເດ້. ແມ່ນ ນະໂຍບາຍຂອງເຮົານັ້ນ ໂອ້ຍ ນ້ອງກໍເປັນຫ່ວງໂຕນີ້ນີ້ແຫຼະ. ອັນນີ້ແຫຼະ ນ້ອງໄດ້ລົມເຄີຍຫັ້ນນະ ລົມຄືເຮົາເວົ້າຫຼິ້ນນີ້ ຍາມໃດກໍລົມ ກໍຈົນຜ່ານໄປຄັ້ງທີສາມ ຄັ້ງທີສີ່ ແລ້ວກໍຍັງບໍ່ປ່ຽນບໍ່ແປງຫັ້ນນະ. ບັດນີ້ຮູ້ມາຄັ້ງນີ້ແລ້ວ ບັດນີ້ເຮັດແນວໃດນີ້ ນ້ອງກໍ ໂອ້ຍ ເບິ່ງເອົາ ອ້າຍລົມສາວລີເດ້ ໃ ອ້າຍລົມສາວລີເດີ. ສາວລີ ລົມອ້າຍອັນຜູ້ເພິ່ນມາຈົດປະຫວັດເຮົາແຫຼະ ອັນຫົວໜ້າເຍີເຮົານະ. ໂດຍ ຮັລໂຫຼ ອ້າຍ. ສະບາຍດີຫຼີ. ໂດຍ ນ້ອງເປັນອັນ ນ້ອງ ເປັນຈັ່ງໃດ? ເຈັບແຂນເນາະ ບັດໃດຫັ້ນ ນ້ອງອັນ ເຈັບແຂນນ້ອງ ບັດໃດຫັ້ນຈັບດຶງ ວ່າ ມັນເຂົ້າບໍ່ດີອ້າຍ ມັນ ມັນເປັນຫຍັງ ມັນເປັນຫຍັງ ຍັງຈັບແຂນນ້ອງດຶງ ເປັນຫຍັງ? ບໍ່ ເຂົາຖາມວ່າໄປອາບນ້ຳ ນ້ອງບໍ່ອາບ ແລ້ວມື້ນ້ອງ ມື້ສອງມື້ນ້ອງກໍອາບ ມື້ໜຶ່ງກໍນ້ອງກໍອາບ. ຄວາມໝາຍເພິ່ນວ່າ ບັດຈະອາບນະ ນ້ອງຊິອາບເອງຫັ້ນນະ ບໍ່ຈຳເປັນໃຫ້ຜູ້ອື່ນມາບັງຄັບຫັ້ນນະອ້າຍ ຄວາມໝາຍຫັ້ນນະ. ແລ້ວບັດໃດຫັ້ນ ບັດໃດຫັ້ນມາແລ້ວມາຈັບດຶງແຂນຫັ້ນເຈັບ. ແລ້ວມີປາກມີສຽງກັນສີ່ເທື່ອແລ້ວ ອັນນີ້ຄັ້ງທີສີ່ແລ້ວອ້າຍ. ອັນຫຼີ. ໂດຍ. ຢາກໃຫ້ອ້າຍໄປອັນສຶກສາອົບຮົມເຂົາບໍ່? ຢາກໃຫ້ອ້າຍໄປເວົ້າເຂົາບໍ່? ໄປດ່າເຂົາບໍ່? ໂດຍ ເຮັດຄືເກົ່າ. ໂດຍ. ຢາກໃຫ້ໄປບໍ່? ຢາກໃຫ້ໄປບໍ່ນ້ອງ? ຢາກໃຫ້ອ້າຍເພິ່ນມາເວົ້າໃຫ້ອ້າຍໄລ່ບໍ່? ຢາກໃຫ້ອ້າຍໄປເວົ້າເຂົາບໍ່? ຄັນຖ້າຫາກວ່າລາວເຮັດຄວາມຮຸນແຮງໃສ່ນ້ອງຊັ້ນນະ ຄັນອ້າຍໄປ ຄັນໃຫ້ອ້າຍໄປເວົ້າ ອ້າຍກໍຊິໄປ ແລ້ວກໍໃຫ້ປ່ຽນໃຫ້ແປງຊີ້ນະ. ໂດຍ. ໄດ້ບໍ່? ໄດ້. ນ້ອງອັນ ແລ້ວນ້ອງນັ້ນກໍບໍ່ໃຫ້ໄປໃສແຫຼະ ໃຫ້ຢູ່ຫັ້ນແຫຼະ ເພາະວ່າອ້າຍໄດ້ລົງ ຂໍນຳພັກນຳລັດມາລົງທຶນປຸກຫໍປຸກເຮືອນໃຫ້ພວກນ້ອງແລ້ວເດ້ ບໍ່ໃຫ້ໜີໄປປ່າໄປດົງຫຍັງໃດ. ຄັນຖ້າວ່າຜົວບໍ່ດີ ແລ້ວອ້າຍຊິລົງໄປເວົ້າໃຫ້ ໄປວ່າໃຫ້ ໃຫ້ມັນປ່ຽນ. ໄດ້ບໍ່? ເຮັດແນວນັ້ນໄດ້ບໍ່? ໄດ້ວ່າອ້າຍ. ແລ້ວບໍ່ໃຫ້ວ່າເດີ ອັນບໍ່ໃຫ້ວ່າ ຄືເວົ້າກັບອ້າຍນຳເດີວ່າ ອັນບ່າວໄລຢູ່ນີ້ແລ້ວ ນ້ອງອີນີ້ເຂົ້າປ່າຊີ້ນະ ບໍ່ໃຫ້ວ່າ ໃຫ້ອົດກ່ອນ. ໂດຍ. ແລ້ວອ້າຍຊິໄປວ່າ ອ້າຍຊິໄປເວົ້າໃຫ້ເດີ. ໂດຍ. ໄດ້ບໍ່? ເຮັດຈັ່ງນີ້. ເອີຍ ໂອ້ ອ້າຍ ຂອບໃຈ ຂອບໃຈ ເປັນທາງອອກ ຖືວ່ານ້ອງບໍ່ມີທາງອອກແລ້ວເດ້ ນ້ອງບໍ່ມີທາງອອກນະ ທາງດຽວ ຖືວ່ານ້ອງສຶກສາອົບຮົມເຂົາເຈົ້າມາເປັນສາມຄັ້ງແລ້ວ ຄັ້ງທີສີ່ນ້ອງກັບສາວລີກໍຫາວ່ານ້ອງຕົວະຫັ້ນແຫຼະເນາະ ວ່າຊັ້ນຊະເນາະ. ສຶກສາອົບຮົມຍາມໃດກໍ ຄົນເຮົາກໍຍັງເປັນຄືເກົ່າຫັ້ນນະ ນ້ອງກໍເລີຍບໍ່ມີຄວາມສາມາດທີ່ວ່າອົບຮົມຫຍັງຕື່ມແລ້ວ ພວກສີ່ຄັ້ງແລ້ວ ແມ່ນບໍ່ເຄີຍ? ໂດຍ ແມ່ນໆ ອ້າຍ. ນະ ນີ້ເພິ່ນກໍຍອມຮັບເດ້ ແລ້ວບັດນີ້ນ້ອງກໍຊິຂໍມອບໃຫ້ທາງພັກລັດຂັ້ນເທິງເປັນຜູ້ຈັດການຊະ ເພາະຄັນວ່າເລື່ອງລົງບ້ານຫັ້ນ ເຂົາເຈົ້າກໍມີວຽກຫຼາຍ. ຊັ້ນອ້າຍພ້ອມມື້ໃດອ້າຍ? ອັນ ຄັນອາທິດໜ້ານີ້ກໍຊິແມ່ນອັນທ້າຍອາທິດພຸ້ນແຫຼະ ເພາະວ່າມື້ວັນຈັນນີ້ ອ້າຍຊິໄດ້ແລ່ນໄປໄຊຍະ ໄປເຮັດອັນໜັງສືຜ່ານແດນຫັ້ນ ເພາະວ່າທາງພະແນກການຕ່າງປະເທດຫັ້ນນັດໃຫ້ເຂົ້າໄປວັນຈັນ. ໃຫ້ໄປເຮັດເປັນພາສປອດ ອັນວ່າເລື່ອງຊິໄປອັນສາສະນະຢູ່ ສສ ຫວຽດນາມແມ່ນບໍ່? ແມ່ນ. ແນວນີ້ຊັ້ນອ້າຍ ຊັ້ນເລື່ອງອັນ ຊັ້ນອັນນ້ອງຊິຂໍອະນຸຍາດອັນປຶກສາຫາລືນຳອ້າຍເລີຍ ວ່າເລື່ອງເຮົາແກ້ໄຂສະເພາະອັນ ສະເພາະຊ່ວງໜ້າກ່ອນນີ້ ຈະເອົາບ່າວໄລໄປພັກໄວ້ຢູ່ເຮືອນພໍ່ເຖົ້າ ຫຼືວ່າພັກຢູ່ໃສກ່ອນກໍໄດ້ເນາະ. ແລ້ວ ຄັນຖ້າສາວລີວ່າແນວນັ້ນແລ້ວ ໃຫ້ເຂົາຢູ່ນຳກັນຫັ້ນກ່ອນໄດ້ບໍ່? ດຽວນີ້ ໄປຊະເທື່ອ ດຽວນີ້ສາວລີລາວບໍ່ໄດ້ແລ້ວນະ ດຽວນີ້ນະອ້າຍ. ສາວລີລາວບໍ່ໄດ້ແລ້ວດຽວນີ້ນະ ເພາະວ່າຄັນວ່າມາແກ້ໄວ້ນີ້ ເປັນມື້ອື່ນມື້ຮືນີ້ກໍຊິພໍ ລາວຊິພໍອົດຢູ່ໄດ້ ຄັນວ່າດົນນັ້ນລາວ ດຽວນີ້ເວົ້າຄວາມໝົດນະ ບາງເທື່ອລາວຊິລັກໜີກາງຄືນພຸ້ນນະ ລາວວ່ານະ ດຽວນີ້ນະ. ໂອ້ ໃຈເດັດຂະໜາດເດ້ອ້າຍ. ແລ້ວຊັ້ນນັ້ນ ນ້ອງຊິຂໍເອົາອັນເຄີຍນີ້ໄປໄວ້ນຳພີ່ນ້ອງຂອງລາວ ຫຼືວ່າເຮືອນພໍ່ເຖົ້າຂອງນ້ອງ. ໂອ້ຍ ເຮືອນພໍ່ເຖົ້າບໍ່ໄດ້ດອກ ມັນຢູ່ນາກອງ ຜູ້ໃດກໍເບິ່ງກຽມຊິອັນນັ້ນຢູ່ ແລ້ວຊິມີແຕ່ວ່າໄປຢູ່ໃກ້ໆເອົາ ໄປຢູ່ບ້ານກາງບໍ່ ອີ່ຫຍັງຕ່າງເອົາ. ອັນ ເບິ່ງເດີ ອ້າຍຊິເວົ້າຕາມຕາລາງອ້າຍ ມື້ວັນຈັນອ້າຍຊິໄດ້ເຂົ້າໄຊຍະ. ໂດຍ. ວັນອັງຄານພຸດກອງປະຊຸມ. ໂດຍ. ວັນພະຫັດກອງປະຊຸມ ພຸ້ນແຫຼະ ວັນສຸກພຸ້ນນີ້. ໂອເຄ ຊັ້ນນ້ອງຊິຂໍອັນໃຫ້ເພິ່ນໄປພັກຜ່ອນຢູ່ນຳພີ່ນ້ອງນ້ອງກ່ອນກໍໄດ້ເນາະອ້າຍເນາະ. ໂດຍ ໂດຍ ແລ້ວນ້ອງກໍຊິສຶກສາອົບຮົມເລື່ອງແນວຄິດການເມືອງຂອງສາວລີນີ້ໃຫ້ຢູ່ນີ້ ລໍຖ້າພວກອ້າຍມາກ່ອນເນາະ. ແລ້ວກໍມາໂອ້ລົມກັນ. ໂອ້ຍ ໄດ້ຂໍໂທດຂໍອະໄພນຳອ້າຍຫຼາຍໆ ທີ່ມາຮອດມາເຖິງຈັ່ງຊີ້ແຫຼະ. ຖືວ່ານ້ອງກໍໝົດຄວາມສາມາດແລ້ວ ສາມຄັ້ງ ຖືວ່າແກ້ໄຂມາໄດ້ແລ້ວ. ອັນນີ້ຄັ້ງທີສີ່ແລ້ວ ກໍໃຫ້ຂັ້ນເທິງແຫຼະ ເປັນຄົນທີ່ມາແກ້. ບັດນີ້ຄັນວ່າຮອດຂັ້ນເທິງແກ້ແລ້ວຍັງເປັນຄືເກົ່າແລ້ວ ມັນເອົາກົດໝາຍແລ້ວມາເວົ້າກັນບັດນີ້. ອ້າຍໄປນີ້ຕ້ອງໄດ້ເຮັດສົມທົບກັບບ້ານ ໄດ້ເຮັດບົດບັນທຶກປົກຫຼັງໄວ້ແຫຼະ. ຄັນເຮັດອີກຕື່ມແລ້ວກໍຖືວ່າໃຫ້ໜີເລີຍບັດນີ້. ແມ່ນ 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 ຖືວ່າສ່ຳກັບເປັນສັດຕູຜູ້ໜຶ່ງທີ່ມາມ້າງເພໃນການພັດທະນາເດ້. ໂດຍ ໂດຍ ໂອ້ ດີໃຈວ່າໄດ້ບ່າວໄລນັ້ນໄປຊ່ວຍເບິ່ງແຍງດູແລຊ່ວຍນ້ອງຫັ້ນເນາະ. ແມ່ນ ແມ່ນອ້າຍ. ເຮົາບໍ່ຟັງຄວາມເຮົາ ລາວລະໄປເຮັດຕາມອາລົມຈິດລາວ. ໂອ້ ນ້ອງກໍໝົດຄວາມຊິເວົ້າລະອ້າຍເອີຍ. ໄຫ້ເລີຍມື້ນີ້ນະ ສາວລີນະ ໄຫ້ຂະໜາດ. ທຸກຄັ້ງນີ້ໄຫ້ໝົດຫັ້ນແຫຼະ ແຕ່ວ່າຄັ້ງນີ້ໜັກກວ່າໝູ່ອ້າຍ. ຄັ້ງນີ້ນີ້ບໍ່ສົນໃຈເລີຍ ທັງໄຫ້ທັງຊິບໍ່ຢູ່ ແລ້ວກໍຊິວ່າຊິລະດົມ ຄັນວ່າຖ້າຈຸຢູ່ປ່າມາ ແລ້ວກໍຊິລົມເລື່ອງໃຫ້ເຂົາຟັງ ແລ້ວຊິແມ່ນເຫາະເອົາຜູ້ເຖົ້າເມືອໝົດວ່າໄດ໋ ເຂົາເວົ້ານະ. ຕາຍ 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 ອັນຕະລາຍ ບໍ່ເຄີຍເວົ້ານີ້ຈັກເທື່ອ. ມື້ນີ້ເປັນມື້ທີ່ນາງຖືວ່າຄຽດທີ່ສຸດ. ໂອເຄເນາະອ້າຍເນາະ ເອົາ ຕົກລົງຕາມນັ້ນ ນ້ອງຊິເອົາບ່າວໄລແຍກໄປພັກຢູ່ເຮືອນພີ່ນ້ອງ ຫຼືວ່າເຮືອນນັ້ນຂອງຜູ້ນ້ອງຊົ່ວຄາວກ່ອນເນາະ. ລະມື້ວັນສຸກລະອ້າຍຊິຕັດສິນໃຈລົງໄປ. ໂອເຄ ຂອບໃຈອ້າຍຫຼາຍໆເດີ ແນວນັ້ນເນາະອ້າຍເນາະ ຫຼັບຝັນດີອ້າຍ. ໂດຍ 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 ໂດຍ. ອັນນີ້ເດ້ ເຫັນບໍ່ ຕົກລົງກັນຕາມນີ້. ອັນນີ້ແຫຼະ ອ້າຍເວົ້າແລ້ວນ້ອງບໍ່ເຄີຍຟັງອ້າຍ. ອັນນີ້ຮອດຂັ້ນກົດໝາຍແລ້ວເດ້ນ້ອງ. ອ້າຍເວົ້າຄື ແມ່ນຢູ່ ອ້າຍຜູ້ນ້ອຍເນາະ ແຕ່ທິດສະດີການນຳຂອງອ້າຍນະ ອ້າຍເຄີຍຜ່ານມາຫຼາຍແລ້ວ. ໂຮງຮຽນໃດອ້າຍກໍເຄີຍຜ່ານມາ ບໍ່ຈັກกี่ໂຮງຮຽນ ໃບປະກາດ ອ້າຍບັກຫຼາຍໃບປະກາດ. ໂດຍສະເພາະຄືອ້າຍຢູ່ສາຍບັນຊານ້ອງເອີຍ ສາຍບັນຊາການທະຫານ. ແລ້ວບັດນີ້ບາງເທື່ອອ້າຍກໍຊິເວົ້ານຳພວກນ້ອງ ກໍອາດຈະເວົ້າແຮງໜ້ອຍໜຶ່ງ ເພາະມັນມີຄວາມຊິນເຄີຍໃນມາກ່ອນ. ອ້າຍກໍຫາກໍພັກຜ່ອນໄດ້ 2 ປີ 3 ປີໜ້ອຍໜຶ່ງ ເພາະອ້າຍເຄີຍບັນຊາຄົນເປັນຮ້ອຍນ້ອງ. ໂດຍ ໂດຍ. ນາຍທະຫານເນາະ ເຂົ້າໃຈຕິວ່າມັນໂຫດຫ້ຽມ ແລ້ວມັນຕ້ອງໃຊ້ຈັ່ງໃດຫັ້ນນະ. ແລ້ວບັດນີ້ ແມ່ນ ອ້າຍເວົ້າສ່ຳນີ້ໃຫ້ພວກນ້ອງ ອ້າຍເວົ້າແບບເຢັນໆ ພວກນ້ອງກໍຍັງບໍ່ປ່ຽນແປງ. ແລ້ວບັດນີ້ກໍເດີລີເດີ ມື້ອື່ນກໍມີແຕ່ໃຫ້ທາງອ້າຍເຄີຍໄລ່ນີ້ໄປຢູ່ບ້ານພີ່ນ້ອງກ່ອນເນາະ. ແລ້ວນ້ອງຢູ່ຖ້າອ້າຍເດີ ເພາະອ້າຍ ເຈົ້ານາຍເພິ່ນຊິລົງມາເດີ. ນ້ອງເຫັນບໍ່ ເພິ່ນຍັງງານແຕ່ງ ເພິ່ນກໍຍັງລົງມາ. ສະນັ້ນແລ້ວໃຫ້ນ້ອງຢູ່ນຳອ້າຍ ແລ້ວໃຫ້ເພິ່ນຊິລົງມາ ເພິ່ນຊິມາເວົ້ານຳອີໄລນີ້ ແລ້ວມາເຮັດບົດບັນທຶກຂຽນດີດັກ. ຖ້າມີຄັ້ງຕໍ່ໄປເນາະ ຖ້າມີຄັ້ງຕໍ່ໄປຄື ຄັນບ່າວໄລບໍ່ໜີແນ່ ຄັນວ່າຍັງເຮັດໃຫ້ນ້ອງຕື່ມ ຖ້າບ່າວໄລບໍ່ໜີເນາະ ແມ່ນແຕ່ຮ້າຍໃຫ້ນ້ອງ ທີ່ວ່ານ້ອງບໍ່ມັກອີ່ຫຍັງຕ່າງ ຄັນວ່າເພິ່ນມາລົງມາແກ້ຕື່ມລອບນີ້ ກໍຄືເພິ່ນໃຫ້ໜີ. ຖ້າເພິ່ນບໍ່ໜີ ເພິ່ນກໍຊິຈັບໜີໄປ. ເວົ້າຄວາມຈິງເດ້ ເວົ້າຄວາມຈິງ. ແມ່ນ ແນ່ ດຽວນີ້ ເຄື່ອງຂອງທຸກຢ່າງທີ່ຢູ່ທີ່ນີ້ ນ້ອງຫ້າມທຳລາຍເດັດຂາດເດີ ໃຫ້ຈື່ໄວ້. ທຸກຢ່າງນີ້ຈະເປັນຂອງທີ່ວ່າຂັ້ນເທິງຂອງ FC ມອບ. ຄັນວ່າສົມມຸດວ່າຖ້ວຍຊີ້ ນ້ອງໄປທັບແຕກ ສະແດງວ່ານ້ອງເຮັດຕາມລຳພັງໃຈຂອງນ້ອງນະ. ແມ່ນ ແມ່ນ. ມັນຈະວ່າເລື່ອງກົດໝາຍ ອ້າຍຈະບໍ່ເອົານຳແລ້ວເດ້. ຕໍ່ໄປນີ້ ອ້າຍຈະມອບໃຫ້ກົດໝາຍເປັນຢ່າງດຽວເດີ. ໂດຍ ນະ ອ້າຍຈະບໍ່ໄດ້ເວົ້າຫຍັງຫຼາຍລະ. ພວກນ້ອງຈະເຮັດຫຍັງກໍເຮັດ ອ້າຍກໍຊິບອກທຳມະດາສາມັນ ອ້າຍຈະບໍ່ຈຸກຈີແລ້ວ ເພາະວ່າບໍ່ໄດ້ແລ້ວ ມັນຮອດຂັ້ນກົດໝາຍ ຮອດຂັ້ນນາຍລົງມາແກ້ແລ້ວໂຕນີ້ນະ. ອັນນີ້ແຫຼະນ້ອງ ໜ້າອາຍເດ້ນ້ອງເອີຍ ເວົ້າຄວາມຈິງເດ້. ອັນນີ້ບໍ່ແມ່ນໜ້າອາຍລະລະ ຄັນເຮົາບໍ່ປະຕິບັດໄດ້ຕາມນີ້ ກໍຈະເວົ້າເລື່ອງກົດໝາຍນ້ອງເອີຍ. ໂດຍ. ແນວນັ້ນເດ້ ເພາະເຂົາອັນນີ້ຄືພາກລັດຄຸ້ມຄອງ ຄືອ້າຍເວົ້າແຫຼະ ນ້ອງກໍຄິດວ່າອ້າຍເວົ້າຫຼິ້ນ ຈັ່ງຊັ້ນແຫຼະ. ບັດນີ້ນ້ອງຮູ້ແລ້ວທຸກຢ່າງເປັນແນວໃດ. ຄັນວ່າເພິ່ນມາເນາະ ຄັນວ່າສາວລີຮັບໄດ້ ໃຫ້ນ້ອງປ່ຽນແທ້ໆ. ໂດຍ. ນ້ອງບໍ່ປ່ຽນກໍຄືວ່ານ້ອງຕ້ອງໄດ້ຖືກຕາມທີ່ບົດບັນທຶກ ເພາະເຂົາຊິເຮັດບົດບັນທຶກເດ້ບັດນີ້. ແມ່ນໆ. ຂັ້ນບ້ານ ຂັ້ນເມືອງ ໄດ້ຮອດຂັ້ນເມືອງໂຕນີ້ນະ. ນັ້ນນະເດ້ ເພາະວ່າບ້ານ ເພາະວ່າແມ່ນຫຍັງ ພວກເນາະ ພວກເຮົາຢູ່ນີ້ນະ ມັນບໍ່ໄດ້ມີສຳມະໂນຄົວ ມັນບໍ່ໄດ້ຂຶ້ນກັບນາຍບ້ານອີ່ຫຍັງຕ່າງ ມັນຂຶ້ນກັບຂັ້ນເທິງໂດຍຕົງ. ໂດຍ. ສະນັ້ນ ກໍຄືບົດແຕ່ງງານ ເຂົາເຮັດໃຫ້ບັກງ່າຍໆ ແມ່ນບໍ່ ກໍຍ້ອນວ່າຄົນເມືອງ ເຂົາເຈົ້າຄືຄົນພັກຄົນລັດ. ແລ້ວບັດນີ້ຕໍ່ມານີ້ແຫຼະ ແມ່ນໃຫ້ພວກນ້ອງ ໃນກະຍະນ້ອງຕັ້ງຈິດຕັ້ງໃຈ ໃຫ້ຄິດວ່າດຽວນີ້ນີ້ ຕໍ່ໄປນີ້ມັນຈະຖືກບົດບັນທຶກແລ້ວ. ຫຼືວ່າຄັນວ່ານ້ອງ ໂອ້ ແນວໃດກໍຢ່າແທ້ ຄັນວ່ານ້ອງຊິ ແນວໃດກໍຢ່າ ເຮົາຊິປ່ຽນແປງບໍ່ໄດ້ແລ້ວ ເຮົາກະຊິຢ້ານກົດໝາຍອີ່ຫຍັງຕ່າງ ນ້ອງກະບອກມື້ທີ່ເຂົາມາ ແລ້ວກະແກ້ໄຂຕອນນີ້. ຄັນນ້ອງບໍ່ຢູ່ ຫານ້ອງໜີຕອນທີ່ບໍ່ມີບັນຫານີ້ ແລ້ວນ້ອງບໍ່ຕ້ອງເຊັນລາຍເຊັນອີກ. ເອົາວ່າຄວາມຈິງໃດ໋ ຄັນນ້ອງຮັບວ່າປ່ຽນວ່າແປງ ນ້ອງວ່າ ເອີ ຈີຫຍັງຕ່າງ ນ້ອງຕັດຫົວຕັດຫາງຊະລະເນາະ ແນວໃດກະຢ່າ. ໂດຍ. ບໍ່ໃຫ້ຖືກກົດໝາຍ ບໍ່ໃຫ້ຖືກອີ່ຫຍັງຕ່າງໆ ນ້ອງວ່າຊິປ່ຽນຊິແປງ ນ້ອງເຊັງຢູ່ໃນໃຈຂອງນ້ອງວ່າ ເອີ ເຮົາຊິຢູ່ ເຮົາຊິປ່ຽນຊິແປງ ທຸກຢ່າງເຮົາຊິປ່ຽນແປງບໍ່ໃຫ້ມັນເກີດຂຶ້ນ ນ້ອງລົງລາຍເຊັນນຳເຂົາ. ໂດຍ. ອັນນີ້ໄດ໋ ເວົ້າຄວາມຈິງໄດ໋ ຄັນນ້ອງໄດ້ລົງແລ້ວ ຄັນວ່ານ້ອງເປັນຫຍັງໄປນີ້ ມັນຈະໜັກເດ້ຕໍ່ໄປນີ້. ແມ່ນເນາະ. ໃຫ້ນ້ອງເຂົ້າໃຈນັ້ນ ບໍ່ແມ່ນອ້າຍຂູ່ນ້ອງໃດ໋ ອັນນີ້ຄືອ້າຍແກ້ ອ້າຍຊີ້ແຈງ. ແມ່ນ ຄວາມຈິງນີ້ນະ. ເພາະຕອນນີ້ອັນຖືວ່າອ້າຍຈະບໍ່ເວົ້າຫຍັງໄດ້ແລ້ວ ເພາະອ້າຍບໍ່ມີສິດຫຍັງແລ້ວ ເວົ້າພວກນ້ອງກໍຍັງຄືເກົ່າ ຈົນເກີດບັນຫາຈັ່ງຊີ້ແຫຼະ. ບັດນີ້ເພິ່ນຊິມາລະແກ້ແລ້ວ ຈັ່ງຊັ້ນລະອາບນ້ຳເດີ ແລ້ວມື້ອື່ນເຮົາກຽມເຄື່ອງໄປຢູ່ນຳ ແນວໃດກະຢ່າ ອ້າຍຊິຂໍລົມນຳຜູ້ອື່ນມັນກໍບໍ່ທໍ່ພໍ່ແມ່ ອ້າຍຊິໄປລົມພໍ່ແມ່ດີໆ ແບບບໍ່ໃຫ້ເພິ່ນຄິດຫຍັງ ຊິວ່າຈັ່ງຊີ້ອີ່ຫຍັງຕ່າງ ອ້າຍກໍຊິບອກຕົວະວ່າ ດຽວນີ້ສາວລີເພິ່ນກໍມີທ້ອງເນາະ ແລ້ວເພິ່ນກໍຈະຮ້າຍແດ່ ຫງຸດຫງິດແດ່ ບໍ່ຢາກຢູ່ນຳຫຼາຍຄົນ ອ້າຍກໍວ່າຂໍຝາກນ້ອງໄປຢູ່ນຳເພິ່ນ. ເວົ້າລາວເທື່ອດຽວ. ເອີ ເວົ້ານຳແບບນີ້ ເພື່ອບໍ່ຢາກໃຫ້ອີ່ພໍ່ອີ່ແມ່ລາວ ອີ່ຫຍັງ ອີ່ແມ່ລາວເປັນໂລກຫົວໃຈເດ້ນ້ອງ. ຄັນມີບັນຫາ ລາວຝາກຝັງນຳທຸກຢ່າງ ແລ້ວມັນບໍ່ເກີດແລ້ວ ລາວຢ້ານລາວຊິເປັນໂລກຫົວໃຈ ບໍ່ແມ່ນຢ້ານເປັນແລ້ວ ແຕ່ຢ້ານລາວຊິວຸ່ນວາຍ ໄດ້ໄປໂຮງໝໍຕະຫຼອດເດ້. ເອີ ທຸກຢ່າງອີ່ແມ່ນີ້ນະ ເຫັນບໍ່ ຈຸເຕົ້ານ້ອຍໜີມານີ້ ລາວຈົນໄດ້ເກືອບໄປເດ້. ອັນນີ້ເພາະວ່າບໍ່ແມ່ນລູກຂອງລາວ ຄັນແມ່ນອ້າຍນີ້ ໂອ້ ລຽບຮ້ອຍ ລາວແມ່ນຫຼານ ແຕ່ວ່າຄວາມຜູກພັນປານນັ້ນ ລາວກໍຍັງຈົນໄດ້ກິນຢາເດ້. ອີ່ພໍ່ລາວໄປເອົາຢາມາໃຫ້ກິນ ຈັ່ງຊັ້ນເດ້ເນາະ. ເດີ ລີເດີ ນັ້ນເນາະ ມື້ອື່ນອ້າຍໄປສົ່ງແລ້ວ ນ້ອງກໍນອນນີ້ ມີຫຍັງກໍເອີ້ນໃສ່ອ້າຍເດີ ອ້າຍກໍຢູ່ລຸ່ມນີ້ເດີ. ຫຼືວ່າໃຫ້ອ້າຍກັບເອື້ອຍນົກຂຶ້ນມານອນເຝົ້າ? ອ້າຍເຈົ້ານອນລຸ່ມຫັ້ນ. ແລ້ວນ້ອງບໍ່ຕ້ອງໄປໃສເດີ ນ້ອງເຊື່ອອ້າຍເດີ ນ້ອງ ອ້າຍຂໍນຳນ້ອງເດີ. ນ້ອງນອນບໍ່ໄດ້ຫຼັກນີ້ອ້າຍ. ອ້າຍຂໍນຳ ເພາະຈະເອົາເຈົ້ານາຍມາເວົ້າແລ້ວເດີ. ແລ້ວເຄີຍໄລ່ກະນອນນີ້ເດີ. ເອົານັ້ນລະ ແນວໃດຊິດີຊິງາມກໍອົດເອົາເນາະນ້ອງເນາະ ຈັ່ງຊັ້ນເນາະ. ໂດຍ. ຈັ່ງຊັ້ນລະພີ່ນ້ອງເອີຍ ຫວັງວ່າທຸກຄົນຄົງຈະເຂົ້າໃຈເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ມື້ອື່ນພຸ້ນລະຊິໄດ້ເດີນທາງໄປສົ່ງເຄີຍໄລ່ ແລ້ວກໍເພາະວ່າພີ່ນ້ອງບໍ່ມີໃຜຮັບແລ້ວເນາະ. ຢູ່ນາຕຸງແທ້ບໍ່ມີໃຜຮັບນ້ອງຈັກຄົນຕິ? ບໍ່. ອັນນັ້ນແຫຼະ ອ້າຍກໍຈະໄດ້ໂທບອກອັນທາງພີ່ນ້ອງໄດ້ ໃຫ້ເຂົາຮູ້ ເພາະວ່າແນວໃດກໍຮອດຂັ້ນນີ້ແລ້ວເດ້ ເນາະ. ຈັ່ງຊັ້ນແຫຼະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.